ເບິ່ງສາກົກຕານລຽນທີ່ເປັນທາງເດີພີ່ນ້ອງເດີ ຖືວ່າບໍ່ເຫັນທາງແລ້ວເນາະ ທີ່ເປັນຫຼັກສີຂາວໆນັ້ນເດີພີ່ນ້ອງ ຊິເປັນຫຼັກມ້າລາຍຂ້າງທາງເນາະ ຖືວ່າເກືອບມິດແລ້ວພີ່ນ້ອງ ເຫຼືອອີກປະມານແຄ່ບໍ່ເຖິງ 10 ເຊັນເນາະ ເນີ້ຍ ເຫຼືອອີກແຄ່ບໍ່ເຖິງ 10 ເຊັນ ຖະໜົນຫົນທາງນີ້ກໍຖືວ່າ ໂອ້ ນ້ຳຫຼາຍ ຫຼາຍ ຫຼາຍ ຫຼາຍ. ອັນນີ້ເປັນລະດັບທາງເດີພີ່ນ້ອງເດີ ອັນທີ່ເຫັນຂາວໆນີ້ໂຜ່ຂຶ້ນມາໜ້ອຍໜຶ່ງເປັນເສົາມ້າລາຍເດີພີ່ນ້ອງ ຖືວ່າລະດັບນ້ຳທີ່ຖ້ວມທາງນີ້ກໍຖືວ່າສູງພໍສົມຄວນເນາະພີ່ນ້ອງ. ອັນນີ້ເບິ່ງ 8 ຕັນນີ້ສະພານເນາະພີ່ນ້ອງເນາະ. ຕ້ອງໄປຫາຊື້ເດີໜໍ່ໄມ້ເດີ ຫາພາຍເຮືອກອງເດີ. ອັນນີ້ເປັນສະພານເນາະ. ໃກ້ແລ້ວພີ່ນ້ອງ ໃກ້ແລ້ວ ໃກ້ຊິຮອດຕາແລວແລ້ວ ເພາະວ່າໄລຍະເດີນທາງນັ່ງເຮືອນີ້ມັນກະຊິໃຊ້ເວລາແດ່ໜ້ອຍໜຶ່ງເນາະ ເນື່ອງຈາກວ່າມັນເປັນເສັ້ນທາງເຮືອສະເພາະກິດ ມັນເປັນເສັ້ນທາງເຮືອສຸກເສີນເນາະ ເຮົາກໍຕ້ອງລະມັດລະວັງໃນການເດີນເຮືອ. ໂອ້ ອຸດສາຢາກອອກກ້ອງແລ້ວພີ່ນ້ອງ. ສາວບ້ານບຶງຊ້າງເນາະພີ່ນ້ອງ ສາວບຶງຊ້າງອອກກ້ອງ. ເອົາ ສວນກັນມາອີກແລ້ວລຳໜຶ່ງພີ່ນ້ອງ. ຈັບໝັ້ນໆເດີ ທາງໜ້າເດີ. ໄມ້ນະ ໄມ້ນະ. ເຮືອນີ້ເຮືອບ່ອນໂນ້ນເນາະ ທີ່ມັນສູງ ສູງກວ່າລະດັບທາງເນາະ ມັນກໍເລີຍເຮັດໃຫ້ນ້ຳບໍ່ສາມາດຊິຖ້ວມໄດ້. ກຸງເທບບໍ່ສາວ? ຄິດຮອດກຸງເທບບໍ່? ເຫັນໜ້າສີເສົ້າໆຫັ້ນນະ ນຶກວ່າຄິດຮອດກຸງເທບ. ຮອດແລ້ວພີ່ນ້ອງ ຮອດແລ້ວ ຮອດແລ້ວ ຮອດຄິວລົດໂດຍສານແລ້ວ. ໂອ້ຍ ຂີ້ໂມ້ຢູ່ຫັ້ນແລ້ວ. ຮອດແລ້ວພີ່ນ້ອງ ຮອດແລ້ວ ຮອດແລ້ວ. ອັນນີ້ເປັນຄິວລົດໂດຍສານເນາະ ທີ່ເພິ່ນມາຮັບ. ເອົ້າ ກໍຊິໄດ້ຈົບຄລິບສ່ຳນີ້ເນາະພີ່ນ້ອງເນາະ. ລົງ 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 ລົງ. ຮອດຄິວທ່າເຮືອເນາະ ບ້ານຕາແຫຼວພີ່ນ້ອງ ຖືວ່າຮອດບ້ານ. ດຽວສາຍຊ່າງຕໍ່ລົດໄປອີກບ້ານສາຍຊ່າງເນາະ.